ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ສະຫາຍພົນຕີ ສົມພອນ ເມດຕາພອນ ເລຂາພັກແຂວງ ລົງກວດກາວຽກງານພື້ນຖານໂຄງລ່າງຢູ່ກຸ່ມບ້ານປ່າລັນ. ວັນທີ 26 ພຶດສະພາ 2026 ນີ້, ສະຫາຍພົນຕີ ສົມພອນ ເມດຕາພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍທີມງານ ແລະ ສະຫາຍ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງເມືອງໃໝ່ ໄດ້ລົງກວດກາວຽກງານພື້ນຖານໂຄງລ່າງ ຢູ່ກຸ່ມບ້ານປ່າລັນ ເມືອງໃໝ່ ແຂວງຜົ້ງສາລີ. ໃນການລົງມາຄັ້ງນີ້ ກໍເພື່ອກວດກາຄືນການຍົກຍ້າຍບ້ານ, ການເຕົ້າໂຮມບ້ານ, ການຈັດສັນບ້ານນ້ອຍໃຫ້ກາຍເປັນບ້ານໃຫຍ່ໃນເຂດຊົນນະບົດ ເພື່ອໃຫ້ການພັດທະນາພື້ນຖານໂຄງລ່າງຂອງບ້ານໃຫ້ມີຄວາມສະດວກ, ກະທັນຮັດ ແລະ ປະຢັດງົບປະມານຂອງພັກລັດໃນການພັດທະນາໃຫ້ໄດ້ຫຼາຍທີ່ສຸດ ແລະ ສຸມໃສ່ກວດຄືນການປູກການລ້ຽງ, ເຮັດໃຫ້ປະຊາຊົນຫັນມາອາຊີບຄົງທີ່, ໂດຍສະເພາະແມ່ນໃຫ້ປະຊາຊົນຫັນມາສູ່ສຸມໃສ່ການປູກພືດໄລຍະຍາວ ເປັນຕົ້ນແມ່ນການປູກຢາງພາລາ ແລະ ປູກກາເຟ ເພື່ອທົດແທນການຖາງປ່າເຮັດໄຮ່ແບບເລື່ອນລອຍ. ພ້ອມນັ້ນຍັງໄດ້ຕິດຕາມກວດກາຄືນເສັ້ນທາງ ແລະ ຍັງໄດ້ແນໃສ່ການປັບປຸງເສັ້ນທາງໃຫ້ດີຂຶ້ນ, ສາມາດເຮັດໃຫ້ການສັນຈອນ, ການຂົນສົ່ງສິນຄ້າໄປມາມີຄວາມສະດວກວ່ອງໄວ. ພາກລັດ ແລະ ທຸລະກິດປຶກສາຫາລື ສະຫຼຸບອຳນວຍຄວາມສະດວກການຄ້າ ແລະ ຂົນສົ່ງຢູ່ແຂວງຜົ້ງສາລີ. ກອງປະຊຸມປຶກສາຫາລືລະຫວ່າງພາກລັດ ແລະ ພາກທຸລະກິດ ສະຫຼຸບການຕີລາຄາຄືນການຈັດຕັ້ງປະຕິບັດວຽກງານຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໄດ້ຈັດຂຶ້ນໃນຕອນບ່າຍວັນທີ 27 ພຶດສະພາ 2026 ນີ້ ທີ່ສະໂມສອນແຂວງ ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ. ເຂົ້າຮ່ວມມີທ່ານ ຍິນໄຊ ດວງພະຈັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີທ່ານ ເລັກ ສຸກສັນ ປະທານສະພາການຄ້າອຸດສາຫະກຳແຂວງ ແລະ ມີບັນດາທ່ານຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນແຂວງບັນດາເມືອງ ພ້ອມທັງພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປິ່ນອ້ອມລະຫວ່າງຂະແໜງການພາກລັດ, ທຸລະກິດ ແລະ ການຄຸ້ມຄອງຢາງພາລາຢູ່ແຂວງຜົ້ງສາລີ ເພື່ອໃຫ້ການສົ່ງເສີມປູກ, ການຊື້ການຢາງພາລາໃນແຂວງຜົ້ງສາລີດຳເນີນໄປໄດ້ມີໝາກຜົນທີ່ດີກວ່າເກົ່າ. ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຊີ້ນຳວຽກງານຢ່າງເປັນປົກກະຕິ, ໄດ້ເປັນເຈົ້າການລົງຕິດຕາມກວດກາຊຸກຍູ້ການແກ້ໄຂບັນຫາສິ່ງອັດຕັນທາງດ້ານການຄ້າ, ຂັ້ນຕອນໃນການອະນຸມັດສົ່ງອອກ, ນຳເຂົ້າສິນຄ້າ, ການຂົນສົ່ງ, ການປະຕິບັດໜ້າທີ່ຂອງເຈົ້າໜ້າທີ່ປະຈຳດ່ານຊາຍແດນ. ພ້ອມທັງຮັບຟັງການລາຍງານຜົນສຳເລັດກອງປະຊຸມສະໄໝທີ 3 ຂອງສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ, ພ້ອມທັງຜ່ານວຽກງານຈຸດສຸມຈຳນວນໜຶ່ງ. ຈາກນັ້ນທີ່ປະຊຸມບັນດາທ່ານຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບບົດລາຍງານ ແລະ ພ້ອມກັນຮັບຮອງເອົາ ເພື່ອນຳໄປຈັດຕັ້ງປະຕິບັດໃນການຄຸ້ມຄອງຢາງພາລາ ແລະ ອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງໃຫ້ໄດ້ດີກວ່າເກົ່າ. ແລກປ່ຽນບົດຮຽນວຽກງານຍຸຕິທຳເກົ້າແຂວງ ຄັ້ງທີ 5 ທີ່ແຂວງຜົ້ງສາລີ. ຕອນເຊົ້າວັນທີ 27 ພຶດສະພາ 2026 ນີ້, ນະທີ່ສະໂມສອນໃຫຍ່ຂອງແຂວງຜົ້ງສາລີ ໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານຍຸຕິທຳເກົ້າແຂວງ ຄັ້ງທີ 5 ມີແປດແຂວງພາກເໜືອ ແລະ ໜຶ່ງເຂດພາກກາງ, ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ, ມີທ່ານ ພອນສຸຈິດ ລີລາວົງ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກ, ບັນດາຫົວໜ້າ, ຮອງຫົວໜ້າຂະແໜງ ແລະ ວິຊາການພະແນກຍຸຕິທຳເກົ້າແຂວງເຂົ້າຮ່ວມ. ທ່ານ ພົນ ສຸຈິດ ລີລະວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ ເປີດກອງປະຊຸມຢ່າງເປັນທາງການ. ພ້ອມນັ້ນ, ທ່ານ ນາງ ອຳໄພ ຕອມມະນີ ຮອງຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2024 ຫາ 2025 ແລະ ທິດທາງແຜນການປີ 2026. ພະແນກຍຸຕິທຳແຂວງຜົ້ງສາລີປັດຈຸບັນປະກອບມີຫ້າຂະແໜງການ ແລະ ມີເຈັດຫ້ອງການຍຸຕິທຳເມືອງ, ແຕ່ລະເມືອງມີສີ່ໜ່ວຍງານ, ມີພະນັກງານທັງໝົດ 73 ທ່ານ, ຍິງ 30 ທ່ານ. ທົ່ວແຂວງມີຄຳຕັດສິນຂອງສານທີ່ຄ້າງຄາມາທັງໝົດລວມມີ 626 ເລື່ອງ, ປະຕິບັດສຳເລັດ 62 ເລື່ອງ, ເສຍຊີວິດຄະດີອາຍາ 11 ເລື່ອງ, ສົ່ງຕ່າງແຂວງເຈັດເລື່ອງ, ສືບຕໍ່ປະຕິບັດ 546 ເລື່ອງ, ຕ່າງແຂວງລວມມີ 88 ເລື່ອງ, ເກັບເງິນຄ່າປັບໃໝມອບເຂົ້າລັດໄດ້ຈຳນວນ 2 ຕື້ 158 ລ້ານ 863 ພັນ 500 ກີບ, ເກັບເງິນຄ່າເສຍຫາຍທາງຄະດີແພ່ງ 1 ຕື້ 82 ລ້ານ 9 ແສນ 9 ພັນ 543 ກີບ, ເກັບເງິນຄ່າເສຍຫາຍທາງແພ່ງຄະດີອາຍາໄດ້ 1 ຕື້ 908 ແສນ 26 ພັນກີບ ແລະ ມອບເງິນຮິບໃຫ້ຂະແໜງຊັບສິນແຫ່ງລັດ, ພະແນກການເງິນແຂວງ, ລົດໃຫຍ່ຈຳນວນສີ່ຄັນ, ລົດຈັກຈຳນວນ 47 ຄັນ, ໂທລະສັບ 108 ໜ່ວຍ, ເງິນກີບ 60 ລ້ານ 6 ແສນ 61 ພັນ 683 ກີບ, ເງິນຢວນ 748 ຢວນ, ເງິນບາດ 100 ບາດ, ລົງເຜີຍແຜ່ໂຄສະນາກົດໝາຍວ່າດ້ວຍການປະຕິບັດຄຳຕັດສິນຂອງສານຢູ່ເມືອງຜົ້ງສາລີ ແລະ ຄ້າຍຄຸມຂັງບຸນເໜືອ. ມີຜູ້ເຂົ້າຮ່ວມທັງໝົດ 698 ຄົນ, ຍິງ 61 ຄົນ ແລະ ໄດ້ມອບປຶ້ມກົດໝາຍວ່າດ້ວຍການປະຕິບັດຄຳຕັດສິນຂອງສານໃຫ້ການນຳເມືອງຜົ້ງສາລີຈຳນວນ 10 ຫົວ. ນອກຈາກນີ້ໄດ້ອອກໝາຍຮຽກສີ່ຄັ້ງ 31 ສະບັບ, ໝາຍເຊີນ 36 ຄັ້ງ 83 ສະບັບ, ມີຜູ້ເຂົ້າມາຈັດຕັ້ງປະຕິບັດຢູ່ຂະແໜງປະຕິບັດ ແລະ ຫ້ອງການປະຈຳຄ້າຍຄຸມຂັງບຸນເໜືອ ມີຈຳນວນ 332 ເລື່ອງ, 332 ຄົນ, ຍິງ 24 ຄົນ ແລະ ໄດ້ລົງຈັດຕັ້ງປະຕິບັດຄຳຕັດສິນຂອງສານຢູ່ກຸ່ມເທດສະບານເມືອງບຸນເໜືອໄດ້ສອງຄັ້ງ, ມີ 15 ບ້ານ ແລະ ໄດ້ເຂົ້າຮ່ວມກອງປະຊຸມຄົ້ນຄວ້າອະໄພຍະໂທດ, ຫຼຸດຜ່ອນໂທດປະຈຳປີໄດ້ສອງຄັ້ງ. ຈາກນັ້ນບັນດາແຂວງໄດ້ຜັດປ່ຽນກັນລາຍງານວຽກງານສ້າງນິຕິກຳໃຕ້ກົດໝາຍ, ວຽກງານການສ້າງບຸກຄະລາກອນກົດໝາຍ, ວຽກງານປະຕິບັດຄຳຕັດສິນຂອງສານ ແລະ ວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານໃຫ້ການຊ່ວຍເຫຼືອທາງດ້ານກົດໝາຍ, ວຽກງານໂຄສະນາເຜີຍແຜ່ກົດໝາຍ, ພ້ອມທັງລາຍງານວຽກງານການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ແລະ ວຽກງານຍຸຕິທຳເດັກ ແລະ ວຽກງານທະບຽນສານຕື່ມອີກ. ໃນໂອກາດນີ້, ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມ ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເປັນການຖອດຖອນບົດຮຽນເຊິ່ງກັນແລະກັນ ແລະ ເປັນເອກະພາບເຂົ້າໃນການຈັດຕັ້ງປະຕິບັດວຽກງານຍຸຕິທຳ ແລະ ມີຄຸນນະພາບສູງຂຶ້ນກວ່າເກົ່າ. ທະຫານແຂວງຜົ້ງສາລີເຜີຍແຜ່ເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ ແລະ ປະກາດບົ່ງຕົວແຕ່ງຕັ້ງຄະນະພັກຮາກຖານ, ເລຂາຄະນະພັກ ແລະ ປະກາດເລື່ອນຊັ້ນນາຍທະຫານ. ວັນທີ 26 ພຶດສະພາ 2026 ນີ້ ທີ່ສະໂມສອນເມືອງບຸນເໜືອ, ກອງບັນຊາການທະຫານແຂວງຜົ້ງສາລີໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂັ້ນຕ່າງໆຂອງພັກ, ປະກາດບົ່ງຕົວແຕ່ງຕັ້ງຄະນະພັກຮາກຖານ, ເລຂາຄະນະພັກ ແລະ ປະກາດເລື່ອນຊັ້ນນາຍທະຫານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ. ເຂົ້າຮ່ວມມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ສະມາຊິກພັກສົມບູນສຳຮອງ, ນາຍ ແລະ ພົນທະຫານອົງການຫ້າຫ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ຜັນຂະຫຍາຍມະຕິວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ຖືກຕ້ອງ, ສອດຄ່ອງ ແລະ ມີປະສິດທິຜົນ. ບັນດາເນື້ອໃນຕົ້ນຕໍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍຢູ່ບັນດາກະຊວງ, ອົງການອ້ອມຂ້າງສູນກາງ ແລະ ທ້ອງຖິ່ນ ແມ່ນມາດຕະການການຈັດຕັ້ງປະຕິບັດເອກະສານເຊື່ອມຊຶມຂະຫຍາຍຢູ່ບັນດາກະຊວງ, ອົງການອ້ອມຂ້າງສູນກາງ ແລະ ທ້ອງຖິ່ນ. ເອກະສານເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ດຳເນີນພາຍໃຕ້ຄຳຂວັນຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຕີລາຄາໂດຍສັງເຂບ ໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຄັ້ງໄດ້ຮັບຮອງເອົາໂຄງການການເມືອງຂອງພັກ ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງຜັນຂະຫຍາຍສູ່ລວງເລິກ, ສືບຕໍ່ສ້າງຄວາມເຂັ້ມແຂງ, ເສີມຂະຫຍາຍສິດເປັນເຈົ້າໃຫ້ແກ່ທ້ອງຖິ່ນຮາກຖານຫຼາຍຂຶ້ນ. ເອກະສານຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງຜົ້ງສາລີ, ຄຳສັ່ງແນະນຳຂອງຄະນະປະຈຳພັກແຂວງວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12, ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະກະຊວງປ້ອງກັນປະເທດ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ ຕັ້ງໜ້າປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ແໜ້ນແຟ້ນເຂັ້ມແຂງ ເປັນກອງທັບປະຕິວັດ ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ ແລະ ມະຕິຕົກລົງຂອງເລຂາທິການສູນກາງພັກສະບັບເລກທີ 809/ຄລສພ ລົງວັນທີ 25 ສິງຫາ 2025 ວ່າດ້ວຍການຮັບຮອງເອົາຄະນະວຽກງານພັກກະຊວງປ້ອງກັນປະເທດສະໄໝທີ 6. ໃນກອງປະຊຸມ ຊາຍ ພັນໂທ ທອງໄລ ໄຊທະວົງ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ ໄດ້ຜ່ານມະຕິຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຮາກຖານທີ່ຂຶ້ນກັບອົງຄະນະພັກກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ແຕ່ງຕັ້ງ ສະຫາຍ ພັນໂທ ບຸນເພັງ ແສງສຸລີ ເປັນເລຂາຄະນະພັກຮາກຖານຫ້ອງການເມືອງ ແລະ ສະຫາຍ ພັນໂທ ຄຳແພງ ອຸ່ນສະຫວັນ ເປັນເລຂາຄະນະພັກຮາກຖານຫ້ອງເສນາທິການ, ສະຫາຍ ພັນໂທ ລິນທອງ ຍອດວິໄລ ເປັນເລຂາພັກສື່ສານ, ສະຫາຍ ພັນໂທ ສົມເພັດ ພັນໃຈ ເປັນເລຂາໜ່ວຍພັກບໍລິຫານຫ້ອງເສນາທິການ, ສະຫາຍ ພັນໂທ ຈັນເສີນ ຄຳປະເສີດ ເປັນເລຂາໜ່ວຍພັກວິທະຍາສາດປະຫວັດສາດ, ສະຫາຍ ພັນໂທ ວິເລີດ ສອນມະນີ ເປັນເລຂາໜ່ວຍພັກບໍລິຫານຫ້ອງການ, ສະຫາຍ ພັນໂທ ສົມເພັດ ຈັນດາວົງ ເປັນຮອງເລຂາໜ່ວຍພັກວິທະຍາສາດປະຫວັດສາດ, ສະຫາຍ ພັນໂທ ໄມ້ແປງ ວິໄລຈັກ ເປັນເລຂາໜ່ວຍພັກໂຄສະນາ, ສະຫາຍ ພັນຕີ ວິສິດ ຫົງຄຳຫຼ້າ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ພັນຕີ ນາງ ຈັນສຸກ ແສງມະນີ ເປັນກຳມະການໜ່ວຍພັກ ແລະ ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບວ່າດ້ວຍການເລື່ອນຊັ້ນ ເລື່ອນທຽບຊັ້ນນາຍທະຫານຢູ່ກອງບັນຊາການທະຫານແຂວງຜົ້ງສາລີ. ໃນນີ້ ເລື່ອນຊັ້ນວາທີຂຶ້ນຊັ້ນຮ້ອຍຕີ 78 ສະຫາຍ, ເລື່ອນທຽບຊັ້ນຮ້ອຍຕີ 11 ສະຫາຍ. ທ່ານເຈົ້າເມືອງຜົ້ງສາລີ ລົງຊຸກຍູ້ຕິດຕາມວຽກງານຮອບດ້ານຢູ່ຫ້ອງການຄະນະໂຄສະນາອົບຮົມເມືອງ, ຄະນະຈັດຕັ້ງເມືອງ, ກວດກາເມືອງ. ວັນທີ 27 ພຶດສະພາ 2026 ນີ້, ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ ພ້ອມດ້ວຍຄະນະທີມງານຂັ້ນເມືອງ ໄດ້ລົງຊຸກຍູ້ຕິດຕາມວຽກງານຮອບດ້ານ ຢູ່ຫ້ອງການຄະນະໂຄສະນາອົບຮົມເມືອງ, ຄະນະຈັດຕັ້ງເມືອງ, ກວດກາເມືອງ ໂດຍໄດ້ຮັບການຕ້ອນຮັບອັນອົບອຸ່ນ ເລຂາໜ່ວຍພັກທັງສາມຫ້ອງການ. ໂອກາດທີ່ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ ພ້ອມດ້ວຍຄະນະທີມງານລົງຊຸກຍູ້ຕິດຕາມວຽກງານຮອບດ້ານໃນຄັ້ງນີ້, ຍັງໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງສາມຫ້ອງການຄື ຄະນະໂຄສະນາອົບຮົມເມືອງ, ຄະນະຈັດຕັ້ງເມືອງ, ກວດກາເມືອງ ໃນຕະຫຼອດໄລຍະຜ່ານມາ, ສາມຫ້ອງການໄດ້ຖືເອົາວຽກງານການສຶກສາອົບຮົມການເມືອງແນວຄິດເປັນກົກ ແລະ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກ, ພະນັກງານລັດຖະກອນໃຫ້ມີສະຕິຕໍ່ການຈັດຕັ້ງ, ມີແນວຄິດອຸ່ນອຽນໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດ, ພ້ອມທັງນຳເອົາບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ມາເຜີຍແຜ່ເຊື່ອມຊຶມ ໃຫ້ຮັບຮູ້ເຂົ້າໃຈ ເພື່ອເປັນບ່ອນອີງ ແລະ ນຳໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ໄດ້ຮັບຜົນດີ. ນອກຈາກນີ້, ພະນັກງານສະມາຊິກພັກ, ພະນັກງານລັດຖະກອນພາຍໃນສາມຫ້ອງການກໍໄດ້ເຂົ້າຮ່ວມຮັບຟັງການປາຖະກະຖາເລົ່າມູນເຊື້ອວັນສຳຄັນຂອງພັກຂອງຊາດ ແລະ ເພື່ອນມິດສາກົນ ແລະ ເຂົ້າຮ່ວມກອງປະຊຸມຕ່າງໆທີ່ທາງການການຈັດຕັ້ງຈັດຂຶ້ນຢ່າງເປັນປົກກະຕິ. ໂອກາດທີ່ທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງ ພ້ອມທີມງານຂັ້ນເມືອງລົງຊຸກຍູ້ຕິດຕາມວຽກງານຮອບດ້ານໃນຄັ້ງນີ້, ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສາມຫ້ອງການຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ. ພ້ອມກັນນີ້, ທ່ານຍັງໄດ້ຮຽກຮ້ອງມາຍັງຄະນະໜ່ວຍພັກ, ສະມາຊິກພັກພາຍໃນສາມຫ້ອງການ ຈົ່ງສືບຕໍ່ກຳແໜ້ນບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນໝູ່ຄະນະໃຫ້ເປັນປຶກແຜ່ນ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃນສັງຄົມ, ກໍຄືຢູ່ພາຍໃນໜ່ວຍພັກ ໃຫ້ໜັກແໜ້ນ, ເຂັ້ມແຂງ ແລະ ດີຂຶ້ນກວ່າເກົ່າ. ເມືອງສຳພັນ ສົບເສັງຈົບຊັ້ນປະຖົມສຶກສາ ປ.5 ປະຈຳສົກຮຽນ 2025 ຫາ 2026. ຕອນບ່າຍວັນທີ 26 ພຶດສະພາ 2025 ນີ້ ທີ່ຫ້ອງປະຊຸມໂຮງຮຽນປະຖົມນາໄຊ ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີເປີດບ້ານສົບເສັງຈົບຊັ້ນປະຖົມສຶກສາ ປ.5 ເອກະພາບທົ່ວເມືອງ ປະຈຳປີສົກຮຽນ 2025 ຫາ 2026 ຢ່າງເປັນທາງການ ໂດຍການເປັນປະທານຂອງທ່ານ ສີແພງ ວາເລັງວາ ກຳມະການພັກແຂວງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີທ່ານ ສຸວັນດາວ ພົມມະບາງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານ ນາງ ຍຸງມະນີ ສີລະທົມ ປະທານກຸ່ມໂຮງຮຽນປະຖົມນາໄຊ, ມີບັນດາແຂກຖືກເຊີນ, ຄູອາຈານ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳການສອບເສັງ ເປີດບ້ານສົບເສັງຈົບຊັ້ນປະຖົມສຶກສາ ປ.5 ປະຈຳສົກຮຽນ 2025 ຫາ 2026 ແລະ ຜ່ານຂໍ້ຕົກລົງຂອງຫົວໜ້າສຶກສາທິການ ແລະ ກິລາເມືອງ ວ່າດ້ວຍການແຕ່ງຕັ້ງອະນຸກຳມະການຊີ້ນຳສົບເສັງແຕ່ລະສູນໃນທົ່ວເມືອງ, ຜ່ານຂໍ້ຕົກລົງອະນຸກຳມະການຍາມຫ້ອງສົບເສັງ. ໃນນີ້ ສູນສົບເສັງກຸ່ມໂຮງຮຽນປະຖົມນາໄຊມີຈຳນວນສີ່ຫ້ອງຮຽນຄື ໂຮງຮຽນປະຖົມຍາງເໜືອ, ໂຮງຮຽນປະຖົມຫາດງາໃຕ້, ໂຮງຮຽນປະຖົມບ້ານນາ ແລະ ບ້ານນາໄຊ. ມີນັກສົບເສັງເຂົ້າສົບເສັງຕົວຈິງ 66 ຄົນ, ຍິງ 45 ຄົນ. ສົບເສັງຈຳນວນສີ່ວິຊາຄື ວິຊາພາສາລາວຫັດແຕ່ງ, ວິຊາພາສາລາວຂຽນຖ້ວຍ, ວິຊາຄະນິດສາດ ແລະ ວິຊາວິທະຍາສາດສິ່ງແວດລ້ອມ. ການສົບເສັງຈະໃຊ້ເວລາ 2 ວັນເຕັມ, ແຕ່ວັນທີ 27 ຫາ 28 ພຶດສະພາ 2026 ເປັນວັນສົບເສັງຈົບປະຖົມສຶກສາ ປ.5 ຢ່າງເປັນທາງການ ແລະ ພ້ອມທັງມອບລາງວັນໃຫ້ນ້ອງນັກຮຽນທີ່ເປັນນັກຮຽນເກັ່ງລະດັບຂັ້ນເມືອງ, ຂັ້ນແຂວງຕື່ມອີກ. ຈາກນັ້ນໄດ້ຜ່ານກົດລະບຽບໃນການສົບເສັງຂອງຄະນະກຳມະການສົບເສັງ ແລະ ນັກຮຽນ ເພື່ອເຮັດໃຫ້ການສົບເສັງມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະຫງົບປອດໄພ. ຕອນທ້າຍພິທີ, ທ່ານ ສີແພງ ວາເລັງວາ ມີຄຳເຫັນ ພ້ອມທັງຮຽກຮ້ອງໃຫ້ຄະນະຮັບຜິດຊອບ ແລະ ອະນຸກຳມະການຍາມຫ້ອງສົບເສັງ ແລະ ພາກສ່ວນກົດບົດ ຈົ່ງພ້ອມກັນເອົາໃຈໃສ່ປະຕິບັດລະບຽບວິໄນຂອງການສົບເສັງຢ່າງເຂັ້ມງວດ, ມີຄວາມໂປ່ງໃສ, ຍຸຕິທຳ, ບໍ່ມີການລຳອຽງ, ເຮັດຕາມພາລະບົດບາດ, ຊື່ສັດບໍລິສຸດ, ມີຈັນຍາບັນ ເພື່ອຊອກໃຫ້ໄດ້ນັກຮຽນທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດ. ນອກຈາກນີ້, ຮຽກຮ້ອງໃຫ້ນ້ອງນັກຮຽນຕ້ອງສຸມສະຕິປັນຍາເຂົ້າໃນການຄົ້ນຄວ້າບົດຮຽນ, ມາສົບເສັງທັນຕາມກຳນົດເວລາ, ປະຕິບັດຕາມຂໍ້ຫ້າມຂອງຄະນະຄວບຄຸມການສົບເສັງ ແລະ ທ່ານກໍໄດ້ກ່າວເປີດການສົບເສັງຢ່າງເປັນທາງການ, ສົບເສັງຢ່າງເປັນທາງການ. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍນີ້ ຈະໃຫ້ບັນດາທ່ານມາຟັງຂ່າວພະຍາກອນອາກາດປະຈຳວັນທີ 28 ພຶດສະພາ 2026. ສະພາບລວມ ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີອາກາດຮ້ອນເອົ້າຢູ່ບາງບ່ອນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງຢູ່ບາງບ່ອນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 28 ພຶດສະພາ 2026 ຫາເວລາ 7 ໂມງຂອງວັນທີ 29 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງບ່ອນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມຕ່ຳສຸດໃນລະຫວ່າງ 17 ຫາ 18 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 28 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18.5 ອົງສາ, ອຸນຫະພູມສູງສຸດຂອງວັນນີ້ 30.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອບໍ່ມີຝົນ, ເມືອງຜົ້ງສາລີ 19.2 ມິນລີແມັດ, ເມືອງຍອດອູບໍ່ມີຝົນ, ເມືອງບຸນໃຕ້ 9.2 ມິນລີແມັດ, ເມືອງສຳພັນ 5.1 ມິນລີແມັດ, ເມືອງຂວາບໍ່ມີຝົນ, ເມືອງໃໝ່ 0.1 ມິນລີແມັດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 28 ພຶດສະພາ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້.